ມື້ນີ້ວັນທີ 28 ເດືອນ 6 ດຽວນີ້ມັນ 6 ໂມງຍັງ 5 2015 ຊິໄປດົງເຫັນ. ທາງນີ້ ເນາະ ຈັກໜ່ອຍຮອດບ່ອນເປັນຖ່າຍໄມ້ ຮອດໂນນເຊໂນ. ດຽວນີ້ 6 ໂມງ 15 6 ໂມງເຊໂນ ດຽວນີ້ຕອນເຊົ້າ. ເມື່ອຍເຕີບ 6 ໂມງ 15 ອາທິດເດ້ນີ້. ບ້ານນາ ຫຼັກ 50 ຫຼັກ 50 7 ໂມງຍັງ 10. ອາກາດເຢັນມາກ ລົມຕ້ານ ລົມຕ້ານເດີ. ຫຼັກ 50 ຕົວນີ້. ຊິຂຶ້ນຄ້ອຍຕົວນີ້ອີກສອງຄ້ອຍກໍຮອດ ຍັງອີກ 16 ຫຼັກ. ແລ່ນແຕ່ 28 ກັບ 29 ມາຮອດດົງເຫັນແລ້ວ ພໍດີ 7 ໂມງເຄິ່ງ ພໍດີມາແວະກິນນ້ຳ. ແລ່ນສະເລ່ຍ 27.7 ມານຳໝໍແລ່ນນັ້ນໄວກວ່າ 2 ຊົ່ວໂມງ 21 ຫ້າ ເທົ່າໃດ ບໍ່ແມ່ນ ກໍລະ ດູຄວາມຮູ້ 57 41.6 27.7 ມານຳມາແລງມື້ນັ້ນ 30 ສະແດງວ່າຫຼຸດ 4 ຫຼັກ ເບິດລະ 4 ຫຼັກ. ເມື່ອຍ ລົດຂົນເຄື່ອງໄປບໍ່ຄຳ. ປະມານແປດຄັນ ໄວເຕີບ. ອັນນີ້ຊິເມືອແລ້ວບັດນີ້ ມາຮອດຫຼັກ 60 ເສົາໄຟຟ້າແຮງສູງ ມັນຊິຜ່ານຫົນທາງເຂົາເຮັດດອກຕົວນີ້ ເພື່ອບໍ່ໃຫ້ ເຫັນບໍ່ ເພື່ອບໍ່ໃຫ້ລົດຖືກກັບສາຍໄຟຟ້າ. ແດດເລີ່ມອອກ ຊິເມືອແລ້ວບັດນີ້ ເມື່ອຍ. ດຽວນີ້ 9 ໂມງຍັງ 5 ຕະຫຼາດເກົ່າ. ຊື້ນ້ຳກ້ອນ ພໍດີຈັກຫຼັກນີ້ ສະເລ່ຍ 27.0 ສະເລ່ຍ 3 ຊົ່ວໂມງ 50 ຕໍ່ 104 ຫຼັກ. ດຽວນີ້ມາຮອດເຊໂນ ພໍດີ 9 ໂມງ 10. ຈອດກິນນ້ຳ ກິນນ້ຳກ່ອນເດີ. ຂ້ອຍຈັນສະໝອນ. ສະຫວັນນະເຂດ. ຈັນສະໝອນ. ເທັກ ເຮີ້ຍ ມາຮອດສະຫວັນແລ້ວ ພໍດີ 100 ປາຍຫຼັກເທົ່າໃດ 4 ຊົ່ວໂມງ 50 ຕໍ່ 132 ຫຼັກ ຄວາມໄວສູງສຸດ 45 ສະເລ່ຍ 27.1 ຮະ. ເມື່ອຍ ເມື່ອຍ ເມື່ອຍ. ອັນນີ້ແລ້ວ ແລ້ວໄປອາບນ້ຳ.